ສະພີ ກະທະ ໂອ້ໂຫ ແຕກ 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 ແລ້ວກະຈານ ພີ່ນ້ອງເອີຍເນາະ ຈານນີ້ເອົາໂລໜຶ່ງ ແລ້ວກະຖ້ວຍໂລໜຶ່ງເນາະ ເອົາຢ່າງລະໂລ ນີ້ພີ່ນ້ອງເອີຍ ເຄື່ອງມີຄົບເບິດນະມື້ນີ້ນະ ສັນຫຼອກສັນໄລ ບໍ່ແທນຈັດມາໃຫ້ເລີຍ ນີ້ໃນຜັກກັນ ໃນຜັກ ຂອງເຈົ້າບໍ່? ຄົນລະທານນະ ກໍເລີຍວ່າເອົາແຍກໄວ້ຕ່າງຫາກກ່ອນ ຊີ້ນ 3 ໂລ ຊີ້ນງົວ ນີ້ຄືແບບມີສອງທານບໍ່? ບໍ່ ກໍມີແຕ່ສະເພາະອັນນັ້ນແຫຼະ ເປເດ້ ເອົາອະໄລກ່ອນ? ຮະ? ລ້າງຊາມກ່ອນບໍ່? ນ້ຳລະດັບແລກກໍນ້ຳກ່ອນແຫຼະເນາະ ເອົາສູບນ້ຳໃສ່ ເອົາ ພີ່ນ້ອງເອີຍ ດຽວສະບາຍດີທາງນ້ອງເພິ່ນແດ່ ສະບາຍດີເນາະ ໂດຍ ອ້າວ ເນາະ ລູກຊາຍແບບບໍ່ມ່ວນກະໂຕປານໃດມື້ນີ້ເນາະ ແອບໄດ້ຫາເບິ່ງຫາ ໄຂ້ບໍ່? ໄຂ້ບໍ່? ເອີຍ ຄືຂີ້ເຢັນຢູ່ ເພິ່ນບໍ່ໄດ້ນອນເວັນ ໄດ້ກິນນົມບໍ່ຈັກນີ້ ຫຼືວ່າບໍ່ສະບາຍກະໂຕ ເຈັບນັ້ນບໍ່? ອັນທາງໝໍແສນຊື້ຊີ້ນມາ ຊື້ຊີ້ນມາ ທາງຜູ້ໃຫຍ່ເພິ່ນບອກວ່າໃຫ້ຊື້ຊີ້ນມາລາບສູ່ກັນກິນຢູ່ນີ້ ສູ່ທາງອັນນ້ອງທອງມີກິນແດ່ເດີວ່າຊັ້ນ ສະຫຼອງປີໃໝ່ ແລ້ວກໍຂຶ້ນເຮືອນໃໝ່ນຳພ້ອມເນາະ ໂດຍ ທາງແມ່ ໄປຢູ່ເດ້ ໄປມາບັດນີ້ ໄປຢູ່ ຫັນເບົາຢູ່ນີ້ຢູ່ ຄົນດັງບໍ່ ມາ ມາ ໄປເລ່ນບຸນ ເຈົ້າ ເອົາບັດໜຶ່ງ ເຂົ້າໄຟເດ້ ເປັນຊິກະໄຟບໍ່ ເອົາຂີດແປັດຊິມາດູເລີຍ. ອຶບ ປາດໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ພີ່ນ້ອງເອີຍ ເຄື່ອງຂອງເຕັມລົດ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ ຢູ່ບ້ານນ້ອງທອງເມເນາະ ຕອນບ່າຍໆແລ້ວແຫຼະພີ່ນ້ອງເອີຍເນາະ ຄັນຊິເວົ້າວ່າທ່ຽງກະບໍ່ແມ່ນທ່ຽງແລ້ວ ບ່າຍແລ້ວເນາະ ມື້ນີ້ພໍດີທາງແມ່ເພັດພີ່ນ້ອງເອີຍເນາະ ເພິ່ນໄດ້ຝາກເງິນມາໃຫ້ທາງບ່າວແສນຊື້ເຄື່ອງຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍ ຊື້ ຫຼັກໆກໍຄືທາງແມ່ເພິ່ນບອກໃຫ້ຊື້ຊີ້ນເນາະ ຊື້ຊີ້ນມາລາບສູ່ກັນກິນຢູ່ເຮືອນນ້ອງທອງມີເນາະ ເນື່ອງໃນໂອກາດປີໃໝ່ພີ່ນ້ອງເອີຍເນາະ ທາງແມ່ເພິ່ນກໍໃຫ້ໄດ້ແຍກພາກັນມາຊຸມກັນຢູ່ນີ້ແຫຼະພີ່ນ້ອງເອີຍ ທີມງານເບິດສູ່ຄູ່ສູ່ຄົນເນາະ ທາງບ່າວຕ້າ ບ່າວບຽດ ບ່າວບຸນເພີຍ ບ່າວຄຳມາແລ້ວບໍ່ ບ່າວຄຳ? ໂອ້ ກໍຄືບໍ່ເຫັນບ່າວຄຳເນາະ ຢູ່ນີ້ຊັ້ນເນາະ ມື້ນີ້ແຫຼະມາຄົບເບິດທຸກຄົນ ມາຄົບເບິດທຸກຄົນເນາະ ແມ່ນ ບໍ່ໄດ້ຂາດ ມາຄົບເບິດເລີຍພີ່ນ້ອງເອີຍເນາະ ບໍ່ຄົບແຕ່ ບໍ່ເຫັນແຕ່ສາວລຳພີ່ນ້ອງເອີຍເນາະ ຕອນແລກວ່າຊິໄປຮັບນ້ອງເພິ່ນມາກິນເຂົ້ານຳກັນຢູ່ມື້ນີ້ ແຕ່ເພິ່ນໄປໃສນະ ເພິ່ນໄປບຸນບໍ່? ມີງານບຸນຢູ່ທາງບ້ານອື່ນນີ້ແຫຼະພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ກໍມີງານບຸນງານດອງເນາະ ໂອ້ໂທ້ ພີ່ນ້ອງເອີຍ ງານແຕ່ງຫຼາຍງານຊ່ວງນີ້ພີ່ນ້ອງເອີຍ ງານຫຼາຍເນາະ ງານຫຼາຍ ກະບໍ່ເປັນຫຍັງພີ່ນ້ອງເອີຍເນາະ ຊື້ຊີ້ນມາ 3 ໂລພີ່ນ້ອງເອີຍເນາະ ປາໂທ້ ບໍ່ຮູ້ວ່າ ກະຖືວ່າຫຼາຍເຕີບຢູ່ເນາະ ກິນບໍ່ເບິດກະບໍ່ເປັນຫຍັງ ດຽວເຮົາຊິ ອັນ ແບ່ງໄວ້ນັ້ນຢູ່ກ່ອນ ດຽວຊິແບ່ງໄປໃຫ້ທາງອັນພໍ່ຊ່າງເພິ່ນພ້ອມ ໃຫ້ເພິ່ນລາບສູ່ກັນກິນ ຊ່ວງນີ້ກໍຄືວ່າແຫຼະພີ່ນ້ອງເອີຍເນາະ ກະງານຫຼາຍຊ່ວງນີ້ ມື້ນີ້ຊື້ເຄື່ອງມາ ມີມີດເນາະ ຫຍັງເກາະ ສະພີ ກະທະ ໂອ້ໂຫ ແຕກ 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 ແລ້ວກະຈານພີ່ນ້ອງເອີຍເນາະ ຈານນີ້ເອົາໂລໜຶ່ງ ແລ້ວກະຖ້ວຍໂລໜຶ່ງເນາະ ເອົາຢ່າງລະໂລ ອຶບ ໄດ້ແລ້ວ ນີ້ພີ່ນ້ອງເອີຍ ເຄື່ອງມີຄົບເບິດນະມື້ນີ້ນະ ສັນຫຼອກສັນໄລ ບໍ່ແທນຈັດມາໃຫ້ເລີຍ ອັນນີ້ທາງແມ່ເພິ່ນບໍ່ໄດ້ບອກໄດ໋ ອັນນີ້ນະ ຂ້ອຍລື່ນຄວາມຊື່ໆ ຈັດແຈງມາໃຫ້ເພິ່ນເອງ. ນີ້ເດ້ ອັນໃດທີ່ບໍ່ມີກໍຈັດແຈງມາໃຫ້ຊີ້ນະ. ແລ້ວກໍເພິ່ນກໍບໍ່ໄດ້ບອກດອກເນາະ ມີແຕ່ວ່າຝາກເງິນມາໃຫ້ ເອົາ ແລ້ວແຕ່ລູກຊິເຮັດວ່າຊັ້ນນະ ກໍເລີຍຈັດມາເອງເລີຍ. ໂອ້ ຂຽງກັບ ປຸ້ຍ ຮະ ເພິ່ນວ່າແລ້ວແຕ່ເຮົາຊິເຮັດເດ້. ເອົ້າ ເວົ້າໃຫ້ຫົວເດ້ ບໍ່ແມ່ນລື່ນຄວາມ ເພິ່ນກໍບອກຢູ່ຕິ. ແຕ່ເຈົ້າຊິຊື້ເລີຍວ່າຊັ້ນນະ. ກະນີ້ແຫຼະພີ່ນ້ອງເອີຍ ຂຽງງາມໆເລີຍ ມາຊອຍຊີ້ນມື້ນີ້. ໂອ້ຍ ເອົາດີໆ ໃຜຊິເປັນເຊຟມື້ນີ້? ໃຜເປັນເຊຟມື້ນີ້? ຮະ ໃຜເປັນເຊຟນະ ຍົກມືຂຶ້ນແມ່. ເຈົ້າບໍ່? ຕ້າບໍ່? ມີເປັດພີ່ນ້ອງເອີຍເນາະ ເປັດໂປ ເປັດໂປ ແລ້ວກະ ຮະ ສັນໄລ ເປັດກາບເນາະ. ແນະນຳເຄື່ອງກ່ອນພີ່ນ້ອງເອີຍ ບ່ວງ ບ່ວງ ກະລະມັງ ເອີຍ ບໍ່ແມ່ນເນາະ ບໍ່ແມ່ນແລ້ວເນາະ ກະຊາມ ບີປອມ ເອີຍ ໂອເຄ ບີງົວເນາະ ຂາດຕົວນີ້ບໍ່ໄດ້ເດ້ນີ້. ເອົາເນາະ ແລ້ວກໍນ້ຳພີ່ນ້ອງ ນ້ຳກິນເຮົານີ້ສອງແພັກ ແລ້ວກໍຕົວນີ້ມີຕ່າງຫາກ ອັນນີ້ມີເປເອອູນີ້ ແຕ່ວ່າຜູ້ໃຫຍ່ຄົນລະຊ່າງ ຄົນລະສ່ວນຕົວນີ້ ດຽວຈັ່ງເອົາໃຫ້ເພິ່ນ ເປໄວ້ນອນ ທີລະສ່ວນ. ຍັງບໍ່ໄດ້ເບິດແຕ່ເທົ່ານັ້ນເດ້ ຍັງມີອີກບໍ່? ໂອ້ຍ ເຕັມລົດອີກ ໂອ້ ນ້ຳໝາກພ້າວ 10 ກວ່າ 15 ປ໋ອງ 15 ປ໋ອງ 15 ຂວດເນາະ ເປັນຂວດ ແກ້ຄາວ ແກ້ຄາວ. ນີ້ໃນຜັກກັນ ໃນຜັກ ຂອງເຈົ້າບໍ່? ຄົນລະທານໄດ໋ ກໍເລີຍວ່າເອົາແຍກໄວ້ຕ່າງຫາກກ່ອນ ແຍກໄວ້ເນາະ ດຽວມັນຊິລົງກັນ ມັນຊິລົງເດີ. ມາ ອັນ ຕົວນີ້ຊີ້ນ ຕົວນີ້ ຊີ້ນ 3 ໂລ ຊີ້ນງົວ. ນີ້ຄືແບບມີສອງທ່ານບໍ່? ບໍ່ ກໍມີແຕ່ສະເພາະອັນນັ້ນແຫຼະ ເປເດ້ ເປັນໄງ ເພິ່ນຢູ່ຝັ່ງໄທບໍ່? ຄືເພິ່ນຝາກມາ ເພິ່ນ ນີ້ເຂົ້ານີ້ ເຂົ້າ 2 ໂລ ເຂົ້າ 2 ໂລ. ຜັກໄປໜ້ອຍເນາະ ແລະ ພໍດີແລ້ວຂຶ້ນ ເພິ່ນວ່າຂຶ້ນເຮືອນໃໝ່ເລີຍວ່າຊັ້ນ ຂຶ້ນເຮືອນໃໝ່ ສະຫຼອງຂຶ້ນເຮືອນໃໝ່ ໄປ ປະມານນີ້ແຫຼະ ເຄື່ອງຂອງເຮົາກັບພີ່ນ້ອງເອີຍເນາະ ດຽວເຮົາຂົນມາໄວ້ນີ້ກ່ອນ. ມື້ນີ້ເບິ່ງທ່າທາງ ທາງນ້ອງລູກເພິ່ນບໍ່ຢາກສະບາຍບໍ່ເນາະ ບໍ່ຢາກຢູ່ປານໃດພີ່ນ້ອງເອີຍ. ໃສ່ເສື້ອກ່ອນບໍ່? ເອົາທີ່ນີ້ຖ່າຍກໍໄດ້ ຖ່າຍມາທາງນີ້ຖ່າຍກໍໄດ້. ເອົ້າ ຖ່າຍເລີຍ ຮະ ຖ່າຍແລ້ວ ເອົາເລີຍເນາະ ຂ້ອຍຄິດວ່າກ້ອງໄວ້ໄດ້ນະ. ພີ່ນ້ອງເອີຍ ເຕັມໄມ້ເຕັມມືມື້ນີ້ເນາະ ປູດ ໃຊ້ເດີນລູກພໍ່ຊ່າງເພິ່ນເມືອແລ້ວບໍ່ກິນ? ເມືອແລ້ວ ເມືອບໍ່? ເພາະວ່າຊື້ນົມມາຕ້ອນມັນຢູ່ສອງແພັກ ເພິ່ນແບ່ງກັນເນາະ. ຊື້ນົມມາສີ່ ຊື້ນົມມາສີ່ແພັກ ແບ່ງກັນຄົນລະສອງ. ດຽວເຂົ້າຫ້ອງ. ໂອ້ ຄັກຢູ່ເນາະ ຄັກບໍ່? ຄັກເດ້. ໂອ້ຍ ກວດຫ້ອງນ້ຳເນາະ. ເອີ ຊັ້ນບໍ່ຊະ? ເອົາເລີຍ ບໍ່ແມ່ນວ່າປັດນີ້ເດ້ ປັດນີ້ເລີຍ ປັດນີ້ກໍໄດ້ຢູ່. ກໍເບິດແລ້ວພີ່ນ້ອງ ສັນຫຼອກສັນ ແນວລ້າງດອກລ້າງຖ້ວຍ ສັນຫຼອກສັນໄລ ຜັກຫຍ້າເຮົານີ້ ເອົາມາເນຍ. ເຮີ້ຍ ຮຽບຮ້ອຍ ເອີຍ ປາກະປ໋ອງ. ປະມານນີ້ພີ່ນ້ອງເອີຍເນາະ ຕ້ອງຫ້ອຍໄວ້ເນາະ. ເອົາ ມີແຕ່ເຮົາໄວ້ນີ້ກໍຕ້ອງເຜົາເດ້ ຢ່າເອົາມາ. ເຮົາກໍເຮັດ ເຮັດຢູ່ເນາະ ເຮັດຢູ່ນີ້ ເຮົາກໍເຮັດຢູ່ນີ້ເລີຍແຫຼະນີ້. ເຮັດຢູ່ນີ້ເລີຍ. ແຕ່ເອົາຕົວນັ້ນວາງຊອຍຢູ່ນີ້. ຄົວອາດຢູ່ພຸ້ນພີ່ນ້ອງ ແຕ່ວ່າເຮົານະຊິເຮັດຢູ່ນີ້ ເຮົາກິນເອງເດ້ ກໍເລີຍມາເຮັດຢູ່ນີ້ເລີຍ. ເອົາໄລ່ກ່ອນ. ຮະ? ລ້າງຊາມກ່ອນບໍ່? ນ້ຳລະດັບແລກກໍນ້ຳກ່ອນແຫຼະເນາະ. ເອົາ ສູບນ້ຳໃສ່. ເອົາ ພີ່ນ້ອງເອີຍ ດຽວສະບາຍດີທາງນ້ອງເພິ່ນແດ່. ສະບາຍດີນ້ອງ. ໂດຍ. ອ້າວເນາະ ລູກຊາຍແບບບໍ່ມ່ວນກະໂຕປານໃດມື້ນີ້ເນາະ. ແອບໄດ້ຫາເບິ່ງຫາ ໄຂ້ບໍ່ ໄຂ້ບໍ່? ເອີຍ ຄືຂີ້ເຢັນຢູ່. ເພິ່ນບໍ່ໄດ້ນອນເວັນ. ໃຫ້ກິນນົມບໍ່ຈັກນີ້ ຫຼືວ່າບໍ່ສະບາຍກະໂຕ ບໍ່ ເຈັບນັ້ນບໍ່? ເຈັບທ້ອງບໍ່? ທ້ອງບໍ່? ເອົານົມບໍ່ນີ້? ກິນນົມ. ຖູຍາກ່ອນ ຖູຍາເດີ. ຖູຍາດູ ຖູຍາເດີ. ໂອ້ຍ ສົງໄສຢາກນອນເວັນ. ຢາກນອນ. ນ້ອງປ້ອນເຂົ້າເພິ່ນອີ່ມ. ແຕ່ຂຶ້ນມາຢູ່ນີ້ຍັງບໍ່ໄດ້ນອນເລີຍ. ໃຊ້ທາງອັນຜົວນ້ອງເດ້ ເພິ່ນໄປແລ້ວບໍ່? ໂດຍ. ເອົາລົດເຈ້ຂຶ້ນມາກິນເຂົ້າ. ບໍ່? ເຂົາໄປສົ່ງລົດພຸ້ນ. ມານັ່ງຢູ່ນີ້ກ່ອນ. ລົດລົງຄືນ. ພີ່ນ້ອງເອີຍ. ກິນແລ້ວ ເພິ່ນກິນແລ້ວເນາະ. ເພິ່ນກິນແລ້ວ. ນັ້ນນະ ເພິ່ນລຽນກິນ. ບໍ່? ໄວແທ້ເນາະ. ແກະບໍ່ຫຳ? ແກະບໍ່ນົມ? ແກະ ໂອ້ຍ. ອ້າຍເພິ່ນເດ້? ໄປພຸ້ນແຫຼະ ເຮືອນພໍ່ຊ່າງພຸ້ນແຫຼະ. ໄປຫາສ່ຽວເພິ່ນ. ມື້ນີ້ ອັນທາງໝໍແສນຊື້ຊີ້ນມາ ຊື້ຊີ້ນມາ ທາງຜູ້ໃຫຍ່ເພິ່ນບອກວ່າໃຫ້ຊື້ຊີ້ນມາລາບສູ່ກັນກິນຢູ່ນີ້ ສູ່ທາງອັນນ້ອງທອງມີກິນແດ່ເດີວ່າຊັ້ນ ສະຫຼອງປີໃໝ່ ແລ້ວກໍຂຶ້ນເຮືອນໃໝ່ນຳພ້ອມເນາະ. ໂດຍ. ທາງແມ່ເພິ່ນກະຝາກຄວາມມາຢູ່ພີ່ນ້ອງເນາະ ເພິ່ນກະເຫັນທາງນ້ອງເພິ່ນມາພັກມາເຊົາ ຫຼືວ່າມາຢູ່ເນາະ ມາຢູ່ ມາແລ້ວກະມາຖາກຫຍ້າຖາກຕອງ ກະເພາະວ່າເພິ່ນເຫັນແລ້ວເພິ່ນກະດີມຸກດີໃຈ ເພິ່ນວ່າ ເອີ ດີໃຈນຳເດີວ່າຊັ້ນນະ ພີ່ນ້ອງເອີຍ. ບອກເພິ່ນແດ່ວ່າຊັ້ນວ່າ ແມ່ດີໃຈເດີທີ່ວ່າເຫັນເພິ່ນຖາກຫຍ້າຖາກຕອງເນາະ ປົວແປງບຸນວັດ ຢາກເຮັດຢາກຫາ ແບບວ່າຢາກດູແລຊີ້ນະ ເຮືອນຊານທີ່ວ່າເພິ່ນເຮັດໄວ້ ພີ່ນ້ອງເອີຍ. ກໍຈະບີບ ໃຫ້ມັນແປນສະອາດເນາະ. ມື້ນີ້ເພິ່ນກໍຢາກກິນນ້ຳເນາະ. ເວົ້າ ກິນແລ້ວຄາບເກີບໄປແລ້ວບັດນີ້. ມື້ເຊົ້າໝຸ່ນເຂົາໄປເອົາຢູ່ສວນອ້ອຍເຂົາ. ໃຜ? ຄາບເກີບອີແຕະຫຽນນ້ອງຫັ້ນແຫຼະໄປ. ນ້ອງລຳເພິ່ນໄປໃສກ່ອນ? ເອົາໃຫ້ຫຽນ. ໂອ້ຍ ຂໍອະນຸຍາດເດີ. ໂດຍ. ມັນເປັນຈັ່ງໃດດຽວນີ້? ໄມ້ ເນາະ ເພິ່ນກະເນາະ ວ້າ ໂອ້ຍ ໜັກ. ຈັກລູກຈັກອັນນີ້ ຊິນີ້ກໍຊ່ຳລູກອີກແລ້ວ ນີ້ກໍໄດ້ເນາະ. ຊ່ຳລູກເລີຍ ຊ່ຳລູກນ້ອຍນີ້ແຫຼະ ຫິວແລ້ວກໍຂະລ່ອນເດ້. ເອົາລູກເຮັດເຫຍໃສ່ແມ່ເດ້ຊະ. ຢ່າບົ່ນກໍເຮີ້ຍ ຢ່າບົ່ນ ໄປຫານອນຢູ່ໄປ. ເອີຍເນາະ ໄປ ແຕ່ມີແຕ່ຊິພາກັນເຮັດແນວຢູ່ແນວກິນກ່ອນບາດນີ້ເນາະ. ໂດຍ. ນີ້ກໍເພິ່ນ ລູກເພິ່ນແອບພີ່ນ້ອງເນາະ ກໍບໍ່ເປັນຫຍັງ ດຽວທາງເຮົາຊິພາກັນເຮັດເອງກໍໄດ້. ໂດຍ. ລູກເພິ່ນບໍ່ສະບາຍ ແອບພີ່ນ້ອງເອີຍ. ນັ້ນ ນ້ອງດຳກໍບໍ່ຢູ່. ບໍ່ຢູ່ຊ້ຳອ້າຍເອີຍ. ເພິ່ນໄປຫຼິ້ນເພິ່ນຄືວ່າ. ພີ່ນ້ອງເອີຍ ອັນ ເຮັດຄົວໄວ້ທູເວັນ. ຈັກວ່າເພິ່ນມາແລ້ວເນາະ ໃຫ້ເພິ່ນຂຶ້ນມາບໍ? ໃຫ້ເພິ່ນ ກໍເພິ່ນມາແລ້ວກໍໃຫ້ເພິ່ນມານີ້ ຖ້າວ່າລາວມາ ຊິໂທຖາມໃຫ້ເດີ. ຖ້າວ່າກໍໃຫ້ລາວມາ ໃຫ້ມາ ກິນເຂົ້າ ມາກິນເຂົ້ານຳກັນຫັ້ນນະ. ໂດຍໆໆ. ໄປເອົາໂທລະສັບກ່ອນ. ໂດຍໆ ຊື້ຊີ້ນມາ 3 ໂລ ດຽວກະຊິນັ້ນຢູ່ພີ່ນ້ອງ ດຽວຊິພາກັນລົງມືໄປ ດຽວຫາມາຫາທີມງານເຮົາກ່ອນ ລົງມືໄດ້ບາດນີ້ ຫິວ ຫິວເຂົ້າຢູ່ ຂໍຮຽນເຊີນແຂກຜູ້ມີກຽດ ໃສ ໄປໜ້ອຍເບິດແລ້ວ ຕາ ສະບາຍອໍເດີ. ໂດຍ ສະບາຍດີ ສະບາຍດີ. ດີຢູ່ເຈຜູ້ເນາະ ຊິຮູ້. ໄດ້ຈັ່ງໃດ ຄົນ ໄປ ຄົນຢາກເຂົ້ານີ້ດີຢູ່ເຈໝູ່ເນາະ. ຕ້ອງເປັນດີ ເຮັດແບບໃດບໍ່? ໄປ ມາເບິ່ງນຳກັນໄປ. ມາ ມາ ຂໍເຊີນ ເຊີນ ຊື້ ໄປ ໄປໄດ້ ຂ້ອຍມັກຄືຫຍັງລາບນີ້. ໄປ ຊິເຮັດຈັ່ງໃດກໍມາເບິ່ງນຳກັນນີ້ແຫຼະ. ເບິ່ງດູນີ້ ຊື້ກະຊຸມກະຊາມມາ. ໂອ້ ລ້າງແລ້ວບໍ່ເພິ່ນ? ຮຽບຮ້ອຍແລ້ວ. ນີ້ ນີ້ ຮະ ເຮັດເອງໄດ້ບໍ່? ເອົາ ກໍເຮັດເອງເລີຍໄດ໋. ບ່າວບຸນເຜີຍເປັນຜູ້ຊ່ອຍ ບໍ່ແມ່ນ ເປັນຜູ້ລາບເດີ. ບໍ່ແມ່ນວ່າ ຄິດວ່າສຸກຮຽບຮ້ອຍເດ້ນີ້ ຄິດວ່າແລ້ວຮຽບຮ້ອຍເດ້ນີ້. ມາສະມາ ໄປຊິຊ່ວຍສີມືມາ. ຕ້ອງແຍກລ້າງກ່ອນ. ໂອ້ຍ ກໍເຮັດ ເຮົາຊື້ຮ້ານນະ ມັນກໍແຊບອີກແບບໜຶ່ງ. ຖ້າວ່າເຮົາເຮັດແບບຊີ້ນະ ມັນແຊບ. ແຊບ. ເຫັນບໍ່ ຄືເຮືອນນ້ອງດຳນະ. ໂອ້ ອັນນີ້ແລ້ວຂ້ອຍເອົາເມືອເດີ. ຊິເອົາເມືອແນວໃດ? ຊື້ມາຢູ່ນີ້ກໍໃຊ້ຢູ່. ຍັງໄງ ແຕ່ເຮົາຕ້ອງເອົາເລື່ອງມາຢ່າງ ຕົ້ມໄຟຕົ້ມນ້ຳເລີຍ. ຂ້ອຍໄປລ້າງມືກ່ອນເດີ. ຈູໄພວ່າເຈົ້າ ຈູໄພ ຈູໄພຢູ່ນີ້ກໍໄດ້. ບໍ່ຈິດ ລາວເປັນຈູໄພ. ແມ່ນບໍ່ ຄືເຫັນບໍ່ຕາຍແຖວນີ້. ໃຫ້ຈູກໍໄດ້ ບໍ່ຄຳກໍໄດ້ ບໍ່ຄຳລາວລຳບາກຫຼັງຢູ່ແລ້ວ ສາຍຫຼັງ. ບໍ່ ໃດໆກໍໄດ້ ບອກມາ ບອກມາ. ບໍ່ ແບ່ງມາ ແບ່ງວຽກກັນ. ມາ ມາ ເຮັດຫຍັງ ເຮັດຫຍັງ? ບໍ່ຕາດັງ ຂ້ອຍວ່າເອົາບໍ່ຕາມາໃຫ້ຂ້ອຍຊ່ອຍເນາະ. ເຮົາກໍຊີ້ນງົວເຮີ້ຍ ຊີ້ນງົວຊິ ຂ້ອຍຊ່ອຍ ຂ້ອຍຊິເປັນຜູ້ຊຸກໄວ້ຢູ່. ເອີ ຍາກດອກຊ່ອຍ. ອໍ ນີ້ພວກນີ້ພີ່ນ້ອງເອີຍເນາະ ຊີ້ນນະ ຄັກເລີຍເນາະ ຕາຫວານເວີຍ. ກໍຄືກິນ ປາດ 3 ໂລໄດ້ນີ້. ມີຫີນບໍ່? ຊີ້ນ 3 ໂລ. ຊີ້ນນີ້ມັນແພງ ຊີ້ນ ເຈົ້າຊື້ອັນນີ້ມາ ແພງ ແພງເດີ ແພງກໍເຮັດໄດ້ຊັ້ນເນາະ. ໂລ ຊື້ມາໄດ້ກ່ອນອີກ. ບໍ່ ເອົາມີດ ຂ້ອຍກໍມີຢູ່ນີ້ນະ ຂ້ອຍຊື້ລູກຄົວໃໝ່ໄດ້ແລ້ວມື້ນີ້ນະ. ເຮີ້ຍ ໂອ້ຍ ນີ້ ອີວ່າສຽງ ລ້າງກ່ອນບໍ່ເຮີ້ຍ? ລ້າງເລີຍ ຮະ? ລ້າງເລີຍ ລ້າງເລີຍ ມັນຊິເປັນຫຍັງ? ຊິມາເຮັດຊຸກເນາະ. ລ້າງ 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 ລ້າງເຮັດຊຸກ. ເຮັດກະຊາມສອງອັນແລ້ວວ່າ. ແໝ ບໍ່ເນາະ ບໍ່ໄດ້ ໄດ້. ເຈົ້າກໍໄດ້ເນາະ. ຂ້ອຍນີ້ມາລ້າງນີ້ ນີ້ ອ້າວ ລ້າງຜັກນີ້ ຜັກ ໂອ້ ຂ້ອຍຈະກິນ ລ້າງຜັກຊ່ອຍກັນນີ້ແລ້ວນີ້. ໄປກິນກ່ອນບໍ່ໄດ້ບໍ່? ຮະ? ເຈົ້າຊິກິນກ່ອນຈັ່ງໃດ? ກິນຜັກນະ. ເອີຍ ໄຟບໍ່ມີບາດນີ້ ໄຟຢູ່ໃນໄຟມາບາດນີ້. ໄຟມີຢູ່. ຫັນເບົາຖ້ວຍມີຢູ່. ຄົນດັງບໍ່? ມາ ມາ ເອົາ ມາ ມາ ວ້າ ໃຫ້ກູບົ້ງລະ. ນີ້ຄືດີ ໄປຈັບໄປ. ມາ ດຽວວ່າຊັ້ນຊິ ໂທມາ ໂທມາ ໂທມາເລີຍ. ໂອ້ຍ ຄັນນ້ອງດຳມາຢູ່ນີ້ ໂອ້ຍ ເບີດເຕີດເທິງໄດ້ຢູ່ໃນນີ້ ຄືໄດ້ເດີ ບ້ານແຕກເລີຍ. ໂທມາເລີຍ ໂທມາເລີຍ ກິນເຂົ້ານີ້. ລ້າງກຳລັງ ລ້າງເຮັດຈົກເລັກເນາະ. ອໍ ອັນແມ່ນມັນເບົາສາລີໄດ້ ລາວໄປເປັນເຂີຍເຂົາມື້ເຊົ້ານີ້ ຊ້ອມມາໃໝ່ໆ ລືມແລ້ວ. ເບິ່ງຂ້ອຍແມ່. ໂອ້ ກໍເກີນໄປ ເຈົ້າມັນຊິກັດກະເພາະເຈົ້ານັ້ນ. ໃຜຊິໄປກິນມະເຂືອດຽວນີ້? ເຫັນບໍ່ ສາລີນາງໄດ້ຜົວໃໝ່ໄວ້. ເອີ ຫຍັງ? ກໍຊ່ອຍກັນນີ້ແຫຼະ ເຮັດຫຍັງກໍ ອີຫຍັງກໍເຮັດໄປ. ລ້າງຜັກລ້າງໝີ່ນຳ ແກະຜັກນີ້. ເອົາຜັກເລີຍ ເອົານີ້ກ່ອນ ມາຄິດເລີຍ. ຊີ້ນ 3 ໂລ. ເກັບກ່ອນເລີຍເຮີ້ຍ ລົງກິນກໍໄດ້. ເບິ່ງສຸນັກເຮົາເດີ. ຕ່າງພາກັນເຮັດກິນ. ເດີ ຊອຍໃຫ້ເບິ່ງ. ໂຕນີ້ນະ ມັນເປັນຂອງຫ້ອງນ້ຳໄດ໋ໂຕນີ້. ຕາດູດໄປເລີຍຕິ. ໂອ້ຍ ຂອງປະສົມເດ້ເນາະ. ເອົາຖົງຂະຫຍະເຮົານະໄວ້ຕ່າງຫາກເດີ. ເອົາຖົງໃຫຍ່ໆກວ່າໝູ່ນະ ໂຮມໄວ້ຕ່າງຫາກເດີ. ໄວ້ຖົງຂະຫຍະຕ່າງຫາກ. ໂອ້ ມີດເຂົ້າດີເນາະ. ໂອ້ຍ ຊື້ໃໝ່ເນາະ ໃໝ່ເນາະ ສຸດຍອດໂລດ. ໂອ້ຍ ພີ່ນ້ອງເອີຍ ເບິ່ງແດ່ ສີງາມແທ້ເນາະ ສຸດຍອດເລີຍ. ຈັກໃບຖ້ວຍນີ້? ກໍເອົາຊ່ຳນີ້ແຫຼະ ພໍດີນີ້ແຫຼະ. ເຂົ້າຄັກບໍ່? ເຂົ້າຄັກດີ. ມີດໃໝ່ບໍ່? ກໍຄັນວ່າເຮົາຊື້ໃໝ່ມັນກໍຄັກ. ເບິ່ງຊິເອົາຖົງໄວ້ເຮັດຫອຍໄວ້ນີ້ ນີ້ເດີ ໂຮມໄວ້ເດີ. ເດີ ຂະຫຍະມາຖິ້ມນີ້ເດີ ຂະຫຍະເດີ. ນີ້ຂວດນ້ຳຄືກັນເດີ ຂວດນ້ຳເດີ ຢ່າຖິ້ມ ຢ່າຖິ້ມເດີ. ອະນາໄມໃສ່ກັນເນາະ. ຈານ ຈານ ເປັນເຊຟເດີບັດນີ້ ໃຜຊິເປັນເຊຟບັດນີ້? ບໍ່ຕ້ອງເປັນເຊຟ. ໄດ້ບໍ່? ແຊບບໍ່ພໍ ແຊບບໍ່ນະ? ດຽວໄດ້ອັນນ່າ ຕົ້ມແລ້ວບໍ່? ຕົ້ມເລີຍ. ຮະ? ປິດໄວ້ໃຫ້ບໍ່? ນີ້ໝໍ້ເຮົານີ້ບໍ່ຄັບ? ດຽວຄົນດັງເຂົ້າມາຢູ່. ຄົນດັງບໍ່ໄດ້ທຳມະດາເດ້ຕິ. ດັງເຈົ້າ ເຈົ້າ ດ່ວນ ສາຍດ່ວນອີ່ຫຼີເນາະ. ເອົາເທົ່າກັນ. ໂອ້ ຍັງ ຮະ ເຮີ້ຍ ນ້ອຍ ຍັງແພງຢູ່ເດ້ນີ້ ແພງໄມ້ໄດ໋ດຽວນີ້ນະ ໄມ້ກໍແພງຄືກັນ. ຜັກບົວເຮົາ ຕົວໃຫຍ່ຕົວນ້ອຍເອີຍ. ດີຄຳ ພໍດີຄຳບໍ່? ອໍ ມີດນີ້ຄັກອີ່ຫຼີນີ້ ເນາະ. ໃຫ້ຜັກເຮົາໄດ້ ປອກເບິດນີ້ບໍ່? ຕ້ອງໄປລ້າງເດ້ ລ້າງ. ນີ້ເນາະ ເນາະ ລວກ ອ້າວ ລວກແລ້ວວ່າ. ດຽວຖ້າເອົາກະຊາມຕົວໜຶ່ງກ່ອນກໍໄດ້ ມັນຈັ່ງແບບວ່າເທີນຫາກັນໄດ້ເດ້. ທຸບໃສ່ກະຊາມໂລດ. ເອີ ແມ່ນໆໆ. ເດ້ ຄູ່ເລີຍຕົວໜຶ່ງໃບໜຶ່ງນະ. ເອີ ມາເນາະ. ດຽວຊີ້ນເຮົາໃສ່ກະຊາມ. ເອົາ ນັ້ນເລີຍ ໄດ້ເລີຍຢູ່ບໍ່ຄຳ ໄດ້ເລີຍ ໃສ່ນ້ຳເລີຍ. ເອົານ້ຳມາເລີຍ. ເອີ ລ້າງຜັກເລີຍ. ລົງ ມາທາງນີ້ເຮົາ. ເອົາຜັກນີ້ກ່ອນນີ້ ຜັກນີ້ກ່ອນ ເອົາຜັກກັບ ເອົາຊີ້ນໃສ່ນະ. ໂຕນີ້ນັ້ນ ໂຕຊອຍ ນີ້ເລີຍ. ເອີ ຊິເບິດບໍ່ເຮີ້ຍ? ບໍ່ ເບິດ. ເອີ ກະ ບໍ່ ຜັກນີ້ໄດ້ບໍ່ ຜັກນີ້? ໂອ້ ເບິດເລີຍ. ເອີ ກະແກະເອົາໂລດ ລ້າງ. ອໍ ໂຕ ເນື່ອງໃນໂອກາດຫຍັງບໍ່ແສນ? ທາງ ຂຶ້ນເຮືອນໃໝ່ເດ້. ເອີ ຂຶ້ນເຮືອນໃໝ່ ໃໝ່ບໍ່? ໃນໂອກາດຂຶ້ນເຮືອນໃໝ່ ທາງແມ່ເພິ່ນຢາກໃຫ້ມາ ທາງແມ່ເພັນນະຢາກໃຫ້ມາ ພາກັນມາຊຸມກິນ ຢູ່ເຮືອນນ້ອງເພິ່ນນີ້ແຫຼະ. ຈະເວົ້າມັນແນ່ນອນທຸກໄດ. ເອີ ອັນນີ້ເຈົ້າຈະໄປນັ້ນເດີ ຫ້າມເລີດນ້ຳໂຕນີ້ເດີ ມັນເບື່ອເດີ. ເອົາໄວ້ຫ້ອງນ້ຳໄດ້ນ້ອງເດີ ໂຕນີ້ເດີ. ເອົາໂຕນີ້ໄວ້ສັນດອກສັນໄດໄວ້ລ້າງຖ້ວຍນີ້ ຫ້ອຍໄວ້ເດີ. ດື້ແທ້ໃດລູກ. ເຂົາບໍ່ຈັກເລີຍເນາະ. ແມ່ນ ຈະເຂົ້າໄປກິນນະນາ ເຮົາເປັນຫ່ວງໂຕນັ້ນແຫຼະ. ໃສ່ກ່ອນ. ອັນວ່າອັນນັ້ນຂ້ອຍຢູ່ໃສວະ? ໝາກພິກຂົ້ວວະ ອັນເຂົ້າຂົ້ວ. ອໍ ສົມໝໍ້ໝໍ້ໄມ້ ຍັງມີອັນນັ້ນຢູ່ເນາະ. ໃຫ້ນ້ອງດຳເນາະ. ມາແລ້ວ ມາແລ້ວ. ເອີ ມາພີ້ນະ. ເພິ່ນມາເຮືອນເພິ່ນຫັ້ນແຫຼະ. ອໍ ຊິໄປບອກ ຊິບອກເພິ່ນມາ. ເອີ ເພິ່ນມາແລ້ວກະ ໃຫ້ໄປຮັບ ຮັບໄປ ຮັບເພິ່ນໄປ. ໄປບໍ່ຄັບ ໄປເດີ. ໄປຮັບ ໄປຮັບນ້ອງເພິ່ນໄປ. ເອີ ຮັບນ້ອງເພິ່ນມາ ມາກິນເຂົ້ານຳກັນ. ວ້າວ ໂຕນີ້ມັນຄືຕິດຄັກແທ້. ໄມ່ໄດ້ ມັນໄດ້ແຊ່ນ້ຳກໍໄດ້. ເອີ ຮະ ບ່ວງບໍ່ ຂາວໄດ໋. ຊື່ໆ ເຈົ້ານະ ຊ່ວຍຂັງໄວ້ກ່ອນໄດ໋ ວົນນີ້. ເອົ້າ ສັ່ງໄວ້ກ່ອນເລີຍ. ຮະ ສັ່ງໄວ້ກ່ອນເລີຍ ສັ່ງໄວ້ກ່ອນເລີຍໄດ໋. ເອີ ຂັງພຸ້ນເລີຍໄດ໋. ໃຫ້ຈັ່ງ ຮະ ນີ້ພຸ້ນເຈົ້າບອກວ່າຈະນັ່ງປັບແລ້ວໄດ້ໄງ. ເອີ ເອີ ຕ້ອງແບບນີ້. ເອີ ຕ້ອງເປັນຄົນຮູ້ຜູ້ດີ. ເອີ ບໍ່ແມ່ນເນາະ ວ່າຜິດເລີຍ. ເອີ ເຈົ້າຮູ້ຜູ້ດີ ເຈົ້າຮູ້ຜູ້ດີເດີ. ນີ້ ມະເຂືອເຮົານີ້. ເຈົ້າ ອັນນັ້ນເຮົາຂົ້ວແລ້ວບໍ່? ຫື? ອັນໃດ? ເຮັດແຕ່ຕົ້ມຢູ່ແຕ່ນ້ຳ ມັນຄວນບໍ່? ບໍ່ ຄຳລາວເຮັດຢູ່ໃສ? ຄົວບໍ່? ຈຸດັງນະ ຕິດແລ້ວໄຟນະ. ຫັ້ນນະ ຕົ້ມແລ້ວບໍ່ເພຍນະ? ຍັງບໍ່ຕົ້ມເລີຍ. ເອົ້າ ດຽວເພິ່ນຕົ້ມແລ້ວ. ມະເຂືອນີ້ກໍກິນ ເຮົາກິນ ມາບໍ່ຊວນມາ ຂ້ອຍເຮັດເຂົ້າ. ຍັງນະ ບ່າວຈິດ ໄປໂລດ ໃຫ້ບ່າວຈິດເພິ່ນໄປຮັບອັນນ້ອງດຳ ພີ່ນ້ອງເອີຍເນາະ ມາກິນເຂົ້ານຳກັນນີ້ແຫຼະ. ຂ້ອຍວ່າໄດ້ຖີບໃໝ່ ຂ້ອຍບໍ່ກິນເຂົ້າມື້ໄດ້ ຂ້ອຍປວດຂີ້ຄືກັນ. ຮະ? ອໍ ແມ່ໃຊ້ ມັນຍັງນະ ໃຫ້ໄປກັບໄປກັບມາຢູ່ນະ. ຍິງຍາວເລີຍຫຍັງນະ. ໂຕ ອາກະລີນີ້ ທີ່ໄດ້ລະຈັ່ງວ່າ ເອີ ໃຫ້ເຈົ້າເປັນເຂີຍເພິ່ນຈະໄດ້ເຮົາຈັກມື້ນະ. ຫຶ? ເຈົ້າມື້ນີ້ຈັກບໍ່? ມື້ນີ້ແຫຼະ ບໍ່ແລງນີ້ແຫຼະ. ບໍ່ແລງຊຸມລະຫວາ. ເອີ ບໍ່ແລງຊຸມເຮົາກໍໄປແຕ່ຕອນເດິກ. ມື້ອັນວ່າຊອຍຊີ້ນບໍ່ບັດນີ້? ຊອຍຊີ້ນແຫຼະ. ເຈົ້າວ່າຊິໄປຊອຍ ເຈົ້າວ່າ ເອີ ຈະໄດ້ໄປຊອຍຊີ້ນອີກເດ້ບັດນີ້. ໃຊ່ດອກ ຂ້ອຍບໍ່ແມ່ນເຂີຍຊັ້ນ ຂ້ອຍບ້ານໂຊກ ຂ້ອຍດອນຈັນ. ເຂີຍເຊກອງບໍ່? ແມ່ນ ບໍ່ໄດ້ຊອຍຊີ້ນນະ. ມີຊື້ມາລຸງດຽວເນາະ ໃຫ້ເພິ່ນລົງມືໂລດແຫຼະ. ເອີ ບໍ່ຍາກດອກ ຊອຍ. ເຂົ້າໄຟນີ້ກໍມີນະ. ໂອ້ ໃໝ່ບໍ່ເນາະ? ໃໝ່ເນາະ. ເຈົ້າຊອຍເລີຍ ເຈົ້າຊອຍຕົວນີ້ນຳເດີ ເດີ. ເຈົ້າໄປຄົວໝໍ້ໄວ້. ແລ້ວຄ່ອຍໄປນະ. ຕົ້ມມາຮຽບຮ້ອຍ. ໄປຄົວເພຍ. ຜັກເຮົາຍັງບໍ່ທັນໄດ້ລ້າງ ດຽວຈັ່ງລ້າງ. ຜັກຕົວນີ້ລ້າງໄດ້ຮຽບຮ້ອຍແລ້ວແມ່ນບໍ່ ບໍ່ຕາ? ແມ່ນ ລ້າງ ໄວ້ຊອຍນ້ຳຕົ້ມນ້ຳ ເບິ່ງລ້າງໃຫ້ເບິດນີ້. ໂອ້ ບໍ່ກ່ຽວຫຍັງດອກ ພໍດີ. ໃຜມັນຮ້ອນກໍພົດຂຶ້ນມາແລ້ວກໍໄດ້ເນາະ. ເອົາເຮັດສຸກຢູ່ວ່າເຮີ້ຍ. ສຸກແລ້ວ. ສຸກແລ້ວ ສຸກກິນສຸກເບິດແລ້ວ. ມັນແຊບເນາະ. ຈັ່ງກິນແບບເຕັມສະເປັກໂລດນະ. ສຸກຫັ້ນແຫຼະເວີຍ. ສຸກນະ. ປອດໄພ. ຂ້ອຍເວົ້າບໍ່ຮູ້ຊິດອກ. ບໍ່ ມັນບໍ່ແມ່ນວ່າ ຈັ່ງເຮົາລົ້ມຕຸຍໂລດ. ເຮົາ ມື້ນີ້ມັນຕະຫຼາດເດ້. ຊື້ຕະຫຼາດ ໄຂ່ມັນບໍ່? ໄດ້ ມັນອາຈໍ ໄຂ່ຕົ້ມ. ບອກແມ່ວ່ານີ້. ຮະ? ບອກແມ່ເທີະ. ນອນ ນັ່ງຢູ່ ນັ່ງຢູ່ ອາຈໍ ນອນຢູ່ ຢ່າດື້. ຂັງໄວ້ ຂັງໄວ້ແຫຼະເພິ່ນ. ໂຕມານັ່ງຊ່ອຍ ໄດ້ກິນຫຼັງເຈົ້າ ໄດ້ກິນຫຼັງ. ເວົ້າຢູ່ໄດ້ຫັ້ນ ຢາກເວົ້າຢູ່ເນາະ ຢາກເວົ້າຢູ່. ປວດຂາແລ້ວຫວາ? ຮະ? ພີ່ນ້ອງເອີຍເນາະ ລ້າງແລ້ວໄປແລ້ວຊຸດໜຶ່ງເນາະ ຊຸດສອງອັນນີ້ ທັງໃຫ້ຜັກກິນກັບອັນນີ້ນະ ຜັກຊີ ເອີ້ນຜັກຊີ ຜັກຊີລາວ ກິນກັບລາບກັບກ້ອຍ ຄັກ. ໂອ້ຍ ລ້າງກໍຈັກສະອາດບໍ່ສະອາດໃດພີ່ນ້ອງເນາະ ຈຸ່ມລົງນ້ຳແລ້ວກໍເອົາຂຶ້ນມາ. ໄດ້ຄຸເລຄຸເລ. ເບິ່ງເອົາເອງເດີ. ບໍ່ແມ່ນວ່າ ບໍ່ແມ່ນວ່າລ້າງ ເອົາຜ່ານນ້ຳເນາະ. ຜ່ານນ້ຳ ຜ່ານນ້ຳ ຫຍັງກໍຢ່າມັນແຫຼະ. ຈະເອົານ້ຳຊານ ເອົາເນາະ. ໄປອະທິຖານຢູ່. ນ້ຳຊານີ້ບໍ່? ແປັກເອົາເດີ. ສູງຕັ້ງຫ້ວຍຂີ້ ເຫຼືອລົດ. ນີ້ ໃຜຊິໄປກ້າຖອກເລີຍເນາະ. ໂອ້. ເກີນໄປ ຕອນໃຫ້ນີ້ ປະຢັດ ຄົນເນາະ. ໂອ້ ໂທ້ ກິນເຂົ້ານຳກັນເດີ ລາບຊີ້ນ. ປາໂທ້ ຜູ້ດີກໍດີເນາະ ໄດ້ລູກຫຼາຍນີ້ເດ້ ເຕັມລົດ. ລູກລົກນີ້ຫວ່າ. ໂອ້ ເອົາເລີຍ. ເອົາ. ໂອ້ ໂອ້ຍ ບາດມືບໍ່? ຮຽບຮ້ອຍ. ໜັງເຖິກໄປ. ໜັງເຖິກ ແຊບອີ່ຫຼີມື້ນີ້. ແຊບຢູ່ບໍ່ເນາະມື້ນີ້? ໂອ້ ໂທ້ ແຊບຄັກແນ່ດິ ແຮງແຊບເພີ່ມເລືອດ. ໂອ້ ຕາຍ ຄືວ່າ ໂອ້ ກາວນີ້ກໍບໍ່ໄດ້ຄິດວ່າມັນຊິເນາະ ທີ່ແທ້ ເຈັບປວດພີ່ນ້ອງເອີຍ ມັນຍາກເນາະ. ເຈັບເນາະ. ຂ້າຊິເຈັບໂດນນະ ຕອກ ໂອ້ ບໍ່ໄດ້ເຫຼືອ ເບິ່ງຊິເອົາໜັງອອກ ຊິເອົາໜັງອອກ ດຽວມັນຄູ່ໃສ່ລາບຊີ້ນ ໜັງເຖິກໄປບໍ່ພຸ້ນນະ. ໃຊ່ນະ ໄປເບິ່ງອັນນີ້ຢູ່ຫາ ໃຊ່ ເບິ່ງຄົວລາວ ເຫັນໄດ ຄົວເຮົາ ອໍ ໂທ້ ກຳລັງຊິບອກຊື່ວ່າ. ໂອ້ຍ ເຮັດຫຍັງວ່າຊັ້ນນະ? ໂອ້ຍ ຂົ້ວເພຍກ່ອນ. ຂົ້ວເພຍກ່ອນບໍ່? ເອີຍ ເອີຍ ຄັກກວ່າຫຍັງເນາະ. ຄັກແລ້ວແຫຼະ ຂົ້ວແລ້ວພີ່ນ້ອງເອີຍເນາະ ບໍ່ຂົ້ວບໍ່ໄດ້ເດ້. ຕ້ອງຕົ້ມເນາະ ຕົງເຕົາເພິ່ນກໍມີຢູ່ໃນນີ້ແຫຼະພີ່ນ້ອງເອີຍ. ແມ່ນເຮີ້ຍ ກໍໄມ້ກະດ້າມເນາະ ໄມ້ກະດ້າມນີ້ນະ ກະດ້າມຊ່ວຍເຂົ້າເດ້. ໂອ້ຍ ເຈົ້າ ຄັນຄືວ່າເປັນລູກຜົວກໍຫ້າມສຽງດັງກັບເມຍ ບໍ່ໄດ້ຊ່ວຍເຂົ້ານະ. ເປັນຈັ່ງໃດ? ໂອ້ຍ ຖືໄມ້ກະດ້າມເຂົ້າອີກ. ເອີຍ ຖືໄມ້ກະດ້າມເພິ່ນອີ່ຫຼີແຫຼະ. ຖືໄມ້ກະດ້າມກໍຊັ້ນ ມັນກໍຖືກສາກເນາະ. ຖ້ວຍເຮົາຍັງບໍ່ທັນລ້າງເບິດເດ້ເນາະ. ຖ້ວຍໃໝ່ ຖ້ວຍໃໝ່ເລີຍໄດ໋ນີ້ນະ. ຈິງໆແລ້ວແມ່ເພິ່ນບອກໃຫ້ຊື້ກ່ອງໂຟມມາແລ້ວໄດ໋ ກິນແລ້ວກໍພາກັນຖິ້ມເລີຍວ່າຊັ້ນນະ. ບັດນີ້ກໍເລີຍເອົາຊື້ຖ້ວຍມາເລີຍໄດ໋ ນ້ອງເພິ່ນໃຊ້ເລີຍເນາະ. ພາໃຫ້ນ້ອງເພິ່ນໃຊ້ ໃຊ້ໃນຄົວເຮືອນເລີຍນະ. ຊ່ອຍໄດ້ສ່ຳໃດໄດ້ບໍ່ເພິ່ນ? ຫຼາຍເດີ. ຫຼາຍແລ້ວບໍ່? ຕອນດຽວນະ. ຂ້າງໃນ ຍັງໄປກ່ອນນີ້ນະ. ໂອ້ ສຸດແລ້ວ ຊອຍຈົນພໍກິນເຮົາພຸ້ນແຫຼະ ວ່ານີ້. ຕຽມພ້ອມເບິດດີໄດ໋ມື້ນີ້ນະ. ແປວ່າເຄື່ອງຫຍັງເຮົາມາເອົາ ເຮົາຊື້ມາໃໝ່ເບິດເລີຍ. ແມ່ນ ອັນທີ່ວ່າມັນນັ້ນກໍແມ່ນປະໄວ້ນີ້ເບິດເລີຍ. ເຄື່ອງຂອງທີ່ວ່າເຮົາຊື້ມາ ແຕ່ວ່າຊື້ມາເຮັດກິນຢູ່ນີ້ນະ. ເຄື່ອງຂອງ ຂອງໃຊ້ຂອງສອຍ ປະໄວ້ເພິ່ນ ແມ່ນເບິດເລີຍ. ເຮົາໃສ່ກະຊາມເລີຍເນາະ. ຄັບ. ເຂົ້າກັນເນາະ. ເອົາ ຊົນຂອງບໍ່ຕ້າແລ້ວ ຮຽບຮ້ອຍ. ເພິ່ນທຳນານໄດ້ເດ. ນ້ອງດຳມາເລີຍ. ວັດເປັນໄດ້ ດ່ວນແລ້ວພີ່ນ້ອງເອີຍ ດ່ວນແລ້ວ ດ່ວນແລ້ວພີ່ນ້ອງ ພີ່ນ້ອງເອີຍ ດ່ວນແລ້ວ. ນີ້ນະ ໃສ່ໃຫ້ມັນສຸກກ່ອນກວ່ານະ. ນີ້ນະ ຍັງບໍ່ໃສ່. ໂອ້ ບໍ່ຊິໃສ່ຕອນນີ້ເນາະ ເຫັນວ່າໃສ່ກະ ໂອ້ ມັນບໍ່ແມ່ນຕອນນີ້. ຍັງບໍ່ແມ່ນ ມັນຕ້ອງຂົ້ວໃຫ້ມັນສຸກ. ມັນຈັ່ງບໍ່ຄວນເຈົ້າ ເອົາບັດໜຶ່ງ. ເຂົ້າໄຟເດ້. ມັນຊິກັບໄຟບໍ່? ເອົາຂີດແປັດໃສ່ມາດູເດ້. ກິນເບິດຢູ່ບໍ່ນີ້? ສ້າງວ່າເດ້. ອັນນີ້ຫຼາຍ ລຸກແລ້ວ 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 ໂອເຄ. ຄົນລະເລີ່ມຊິລຸກນະ ນະ. ເອົາຂຶ້ນອີກ ຂຶ້ນອີກ. ເຈົ້ານັ້ນເອົານັ້ນຜ່າໝໍ້ກໍມີ. ໂອເຄ ໂອເຄ ໄດ້ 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 ໄດ້. ຢູ່ເນາະ. ໂອເຄ ບາດນີ້ ອໍ ຈົນເຕັມກະທະພີ່ນ້ອງເອີຍເນາະ. ເອີຍ ຢ່າໄປກິນ ນອນກິນ ນອນກິນໝີ່ກິນນະ. ບໍ່ດອກ ວ່າກິນ ລ້ຽງອີກກະ ຕຸ້ຍຄັບ ກິນອີ່ມພໍແລ້ວ. ກັດຕິ ກັດກ່ອນ ລ້າງກ່ອນ ລ້າງນີ້ມັນບໍ່ ມັນເຊົາເຜັດຈັງເລີຍ. ຈັງຫວະນັ້ນຢ້ານຢູ່ ຢ້ານຢູ່ ເນາະ. ຄືເກົ່າໄດ໋. ບໍ່ເຊົາຢູ່ໃດ໋ ເປັນຄວາມລາວຢູ່ໃດ໋. ແມ່ນບໍ່? ເອີຍ. ຈັກໄດ້ໃຫ້ຮູ້. ເນາະ ມີແຕ່ວ່າລໍເບິ່ງນັ້ນໄປພີ່ນ້ອງເນາະ ມັນເປັນຕອນໄປ ເພາະວ່າມັນຍາວເຕີບຢູ່ເດ້ ເພິ່ນແລ້ວເນາະ. ເນາະ. ມັນຍັງເຮັດແຈ່ວຜົງກິນກັບຊອຍຈຸບໍ່? ຂ້ອຍກຳລັງເຄີຍເຫັນນີ້ແລ້ວ ເຮັດກົວແຈ່ວ. ເພາະຂ້ອຍຖ້ານ້ຳເພຍເຈົ້າຢູ່. ເອົ້າ ກໍແລ້ວແລ້ວ. ຮະ? ຮ້ອນເດ້. ມັນບໍ່ກ່ຽວກັນເດ້ ມັນຕົ້ມແລ້ວບໍ່ແຫ້ງເດ້. ມີແຕ່ເອົາໃສ່ເລີຍ. ເອົ້າ ແມ່ນໃຊ່ບໍ່? ບີໃສ່ໄດ້ບໍ່ນີ້? ໃສ່ແລ້ວ ໃສ່ແລ້ວ. ບີນີ້ຊະ. ໃສ່ບໍ່ໄດ້ ໃສ່ບໍ່ໄດ້. ເອົາໄປນ້ຳໃສ່ ເອົາໄປນ້ຳບໍ່ໄດ້ ຫອມ ພີ່ນ້ອງເອີຍ ແຊບອີ່ຫຼີເດ້ ກິນນະ. ແມ່ນໆໆ ແຕ່ວ່າມັນຕ້ອງເຜັດຂ້ອຍວ່າ. ເອົາ ມັນແນ່ນອນຢູ່ແລ້ວໂຕນີ້ນະ. ໄປເບິ່ງພີ້ ຕາມມາ ຕາມມາ ກະຕ່າຍເອີຍ ຈັກຕອນແລ້ວ? ຕອນໃສ? ຮະ? ຕອນໃສ? ຍັງວ່າຈັກຕອນແລ້ວຊັ້ນນະ. ໃສ່ເພຍເບິດແລ້ວບໍ່ ວ່າຕາ? ເບິດແລ້ວ. ນີ້ແລ້ວນີ້ ບັດນ້ຳມັນອອກແລ້ວ ເຮົາກໍເອົານ້ຳນວມມາໃສ່. ອໍ ຕົວນີ້ສຸກໃສ່ນີ້ບໍ່? ອໍ ໄດ້ຢູ່ເນາະ. ໄດ້ ຈັ່ງຊັ້ນກໍໄດ້. ບໍ່ ບີມັນຢູ່ນີ້ເດ້ ປັດຕັງ. ບືຍຕິ ອາກາ ຄ່ອຍຈະໄປພວກນີ້ເນາະ. ວ່າແລ້ວກັນເນາະ ໃຫ້ໄດ້ເຮັດຄົວນີ້ໄວ້ ຂ້ອຍໄດ້ເຮັດຮ້ານນີ້ນະ. ໄດ້ໃຊ້ງານແລ້ວບັດນີ້. ພູມໃຈແລ້ວບັດນີ້. ຮະ? ໝາກພິກເຈົ້າຊື້ມາຢູ່ບໍ່? ອັນນີ້ ນີ້ກັດເນາະ. ກັດແມ. ຂ້ອຍຊື້ມາແຕ່ພິກຂົ້ວແລ້ວ. ມື້ນີ້ຊິເຮັດເມນູຫຍັງແດ່ມື້ນີ້? ກໍມີແຕ່ນີ້ແຫຼະ ຈຸກັບ ລາບ ຈຸກັບລາບ ລາບແຫຼະ. ເມນູ ມັນຄ່ອຍກິນ ມັນຄ່ອຍກິນເຂົ້າໄປ. ໂອ້ຍ ຂ້ອຍຢາກເອົາໝໍ້ກະທະມາຕັ້ງໃສ່ຫົວໃຈບໍ່ຈິດເດ້. ໃຈຮ້ອນເລີຍ. ບໍ່ ບັດນີ້ແຫຼະມັນຍັງກິນແຊບ. ແມ່ນບໍ່? ເຊື່ອເຈົ້າຢູ່ ຈັ່ງແຊບ ຈັ່ງແຊບ. ຂ້ອຍວ່າບໍ່ຈິດຊິກິນຫຼາຍກວ່າໝູ່ເດີພີ່ນ້ອງເດີ. ຂໍໂທດຂໍອະໄພຫຼາຍໆເດີ ຄລິບນີ້ເດີ ຊິກິນຫຼາຍກວ່າໝູ່. ກິນໂລດນະ ກິນໄດ້ ກິນໄດ້. ສ່ວນຫຼາຍເຫັນວ່າຈິດກິນໜ້ອຍກວ່າໝູ່ນະ. ກິນຫຼາຍກວ່າໝູ່ຄລິບນີ້. ໄປຊະພີ່ນ້ອງເອີຍເນາະ. ໄປຊະ. ເອົາ ພີ່ນ້ອງເອີຍເນາະ ເວລານາທີຄລິບມັນກະຍາວແລ້ວເດ້ພີ່ນ້ອງເອີຍເນາະ. ມີແຕ່ວ່າຊິຈົບຄລິບໄວ້ສ່ຳນີ້ກ່ອນ ດຽວຊິໃຫ້ທາງນ້ອງເພິ່ນຂອບບຸນຂອບຄຸນໃນຄລິບໜ້າເນາະ. ຕິດຕາມໃນຄລິບຕໍ່ໄປ ເພາະວ່າມັນກະເວລາຍາວແລ້ວພີ່ນ້ອງເອີຍ. ຕອນນີ້ກະທາງເຮົາກະເອົາໄປຂົ້ວເນາະ ຊອຍແລ້ວກະເອົາໄປຂົ້ວເນາະ. ກະຂອບບຸນຂອບຄຸນທາງແມ່ເພັດຫຼາຍໆເດີເນາະ ທີ່ວ່າໄດ້ຊື້ຊີ້ນເນາະ ຫຼາຍຢ່າງຫຼາຍແນວ ແລ້ວກະມາ ສູ່ທີມງານກິນໃນມື້ນີ້ພີ່ນ້ອງເອີຍ ແລ້ວກໍຊື້ເຄື່ອງຊື້ຂອງມາໃຫ້ທາງອັນນ້ອງທອງມີເນາະ ກໍຂໍຂອບຄຸນຂອບຄຸນທາງແມ່ຫຼາຍ ໂຊກໝານລ່ຳລວຍປີໃໝ່ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີເນາະ ອາຍຸໝັ້ນຂວັນຍືນເນາະ ໂຊກດີປີໃໝ່ ສະບາຍດີເດີເນາະ ໂດຍ ໂດຍ.